ດຽວຂ້ອຍຊິເລົ່າເຫດການທີ່ຂ້ອຍເຈີໃນຄິວລົດສະຫວັນມື້ວານນີ້ເນາະ. ຫຼັງຈາກທີ່ວ່າຂ້ອຍນັ້ນຊື້ຊິມແລ້ວ ຊື້ຊິມແລ້ວປຸບ ມັນມີຄົນເສື້ອດຳຍ່າງເຂົ້າມາຫາຂ້ອຍ ຄືວ່າສັງເກດຂ້ອຍນັ້ນລະ ສັງເກດເບິ່ງຄັກແລ້ວ. ຫຼັງຈາກຊື້ຊິມແລ້ວ ຂ້ອຍກໍຍ່າງເຂົ້າຕະຫຼາດ ວ່າຊິເຂົ້າໄປຫາຊື້ໝວກໃນຕະຫຼາດສະຫວັນ ແຕ່ບັງເອີນວ່າມີຜູ້ໜຶ່ງຍ່າງລັດໜ້າຂ້ອຍ ແລະ ຄົນທີສອງນັ້ນຢູ່ຂ້າງຫຼັງ ບອກວ່າ ອັນນີ້ຄືເຈົ້າໜ້າທີ່ເດີ ອ້າງບັດຂ້ອຍ. ຂ້ອຍກໍບໍ່ຮູ້ດອກວ່າບັດອັນນັ້ນນັ້ນ ມັນລະບຸອີ່ຫຍັງແດ່ຢູ່ໃນຫັ້ນ ຂ້ອຍກໍບໍ່ຮູ້ ເພາະວ່າຍໍຂຶ້ນແປັບດຽວແລ້ວກໍຍັດໃສ່ກະເປົາ ແລ້ວກໍຊວນຂ້ອຍຂຶ້ນເທິງພຸ້ນ ຢູ່ໃນຕະຫຼາດນັ້ນແຫຼະ ຢູ່ບ່ອນຂາຍເສື້ອຜ້ານະ ຢູ່ໃນຫັ້ນ. ຫຼັງຈາກຊວນຂ້ອຍຂຶ້ນໄປໃນຫັ້ນແລ້ວ ກໍຖາມຂ້ອຍວ່າຂ້ອຍນັ້ນມາແບບໃດ ແລ້ວກໍຂໍເບິ່ງບັດຂ້ອຍ ເພາະວ່າບັດຂ້ອຍນັ້ນມັນເບິດ ແລະ ເຂົາບອກວ່າ ເຈົ້າຄືບໍ່ເຮັດບັດເຫຼືອງມາ ຖ້າເຈົ້າເຮັດບັດເຫຼືອງ ເຈົ້າກໍຊິເປັນຄົນລາວທຳມະດາປົກກະຕິ ແລະ ລາວວ່າ ກໍໝາຍເຖິງວ່າລາວນະຊິບໍ່ໄດ້ເອົາເຮົາມາຄຸຍແບບນີ້ດອກ ຖ້າເຮົາເຮັດບັດເຫຼືອງມາ ອີ່ຫຍັງປະມານນີ້ເນາະ. ແລະ ລາວວ່າສຳລັບຄົນທີ່ເຮັດບັດຂາວ ອັນນີ້ລາວບອກຂ້ອຍນະ ລາວວ່າສຳລັບຄົນທີ່ເຮັດບັດຂາວຜິດ ລາວວ່າຜິດ ຖ້າຄົນທີ່ເຮັດບັດເຫຼືອງມານັ້ນຊິເປັນຄົນລາວປົກກະຕິ ແຕ່ຖ້າເຮັດບັດຂາວນະ ເຮັດບັດຂາວມານັ້ນບໍ່ແມ່ນຄົນປົກກະຕິ. ລາວເວົ້າໃສ່ຂ້ອຍແນວນີ້ ຂ້ອຍກໍງົງວ່າ ເອົ້າ ບໍ່ເປັນຄົນປົກກະຕິນີ້ມັນຄືຫຍັງ ແລະ ຂ້ອຍນັ້ນຜິດໝ່ອງໃດ? ຂ້ອຍນັ້ນເປັນຄົນລາວໃດ໋ ຂ້ອຍມາແຜ່ນດິນລາວນີ້ ມັນຜິດເລື່ອງຫຍັງ? ຂ້ອຍຖາມລາວແນວນີ້ ແລະ ລາວກໍເວົ້າວ່າຊິສົ່ງໂຕຂ້ອຍຫັ້ນໄປພຸ້ນ ແລ້ວກໍໃຫ້ພໍ່ແມ່ນັ້ນມາຢືນຢັນເອົາ ລາວວ່າແນວນີ້ ວ່າຂ້ອຍນັ້ນບໍ່ແມ່ນຄົນລາວປົກກະຕິ ລາວວ່າ. ຂ້ອຍກໍວ່າຄືອີ່ຫຍັງວ່າບໍ່ແມ່ນຄົນລາວປົກກະຕິ ເພາະຂ້ອຍກໍຮູ້ຢູ່ແລ້ວວ່າຈຸດຈົບຂອງມັນກໍຄືວ່າເສຍເງິນ ແລ້ວຂ້ອຍເວົ້າຕັດບັນຫາທຸກຢ່າງເລີຍ ຂ້ອຍຍອມເສຍໃຫ້ຊຸມເຈົ້າແນວນີ້ ຂ້ອຍບໍ່ຢາກເວົ້ານ້ອຍຖ້ອຍຄວາມ ບໍ່ຕ້ອງສົ່ງຂ້ອຍໄປຫັ້ນໄປນີ້. ແລ້ວເຂົາກໍບອກຂ້ອຍແນວນີ້ວ່າ ຖ້າລູກຫຼານ ຫຼືວ່ານ້ອງນຸ່ງຍອມເສຍແນວນີ້ ກໍຊິບໍ່ຕ້ອງເວົ້າຫຍັງຫຼາຍ ຫຼັງຈາກທີ່ເຈົ້າລົງໄປຈາກນີ້ແລ້ວ ເຮົາກໍບໍ່ຮູ້ຈັກກັນເນາະ. ນີ້ແຫຼະເຫດການທີ່ຂ້ອຍເຈີມື້ວານນີ້ເນາະ ມັນມີຄົນແມ່ນມາຖາມຂ້ອຍ ແຕ່ຂ້ອຍຊິບອກເຈົ້າເດີວ່າ ຖ້າເຈົ້າເມືອບັດຂາວນະເນາະ ໄລຍະທີ່ເຈົ້າຂຶ້ນນະ ເຂົາໄປລັດຢູ່ໃນປາກທາງ ເຂົາໃຫ້ໄປລັດຂຶ້ນຢູ່ປາກທາງ ຊຸມເຈົ້າບໍ່ຕ້ອງເຂົ້າໃນອັນນັ້ນ ຄິວລົດສະຫວັນ ເພາະວ່າເຂົາຊ້ອມລົດແຕ່ລະຄັນສາມລໍ້ທີ່ວ່າເຂົາຂົນຂອງອອກມາຈາກອັນຄິວລົດ ບຂສ ທີ່ວ່າຂ້າມໄປມຸກນັ້ນ ເຂົາຊ້ອມເບິ່ງ ເຂົາຊິໄປຖາມເບິ່ງໂລດ ຊຸມເຈົ້າເຫັນບໍ່ ທີ່ເຂົາອັນຕວດໃນລົດ ອັນລົດສາຍທາງທີ່ຈະກັບບ້ານນະ ທີ່ເຂົາຕວດພາສະປອດລາວ ເນີ້ຍ ຍ້ອນສາເຫດໂຕນີ້ແຫຼະນີ້. ຫຼາຍຄູ່ຫຼາຍຄົນອາດຊິຍັງບໍ່ຮູ້ວ່າ ເອົ້າ ເປັນຫຍັງຕ້ອງຕວດ? ຂ້ອຍບໍ່ຮູ້ວ່າເປັນຫຍັງ ແຕ່ຈຸດຈົບມັນກໍຄືວ່າເສຍເງິນ. ຂ້ອຍກໍມີໄຫວພິບທີ່ດີນະ ກໍຄືວ່າຕ້ອງການເງິນນັ້ນແຫຼະ. ຫຼັງຈາກທີ່ວ່າຂ້ອຍເວົ້າວ່າເລື່ອງເງິນເຂົ້າໄປນັ້ນ ເຂົາກໍວ່າ ເອົ້າ ຊິເສຍແນວນີ້ບໍ່? ເຂົາກໍຢ່າງໄວແລ້ວນະ ຊິເສຍແນວນີ້ບໍ່? ຂ້ອຍກໍວ່າ ຂ້ອຍຍອມເສຍແນວນີ້ ຄັນເຈົ້າບໍ່ເສຍແນວນີ້ ເຈົ້າກໍຊິໄດ້ເຂົ້າເສຍຢູ່ພຸ້ນ 2000. ແລ້ວກໍເວົ້າ 2000 ນຳຂ້ອຍ ເຂົາວ່າ ຂ້ອຍບໍ່ມີປານນັ້ນດອກນາຍ ເຂົາວ່າ ຂໍ 1500 ໄດ້ບໍ່? ຂ້ອຍເສຍໃຫ້ 1500. ແລ້ວຂ້ອຍຊິເຕືອນຊຸມເຈົ້າວ່າ ຖ້າໃຜມາບັດຂາວ ໃຫ້ຊຸມເຈົ້ານະໄປລັດລົດຢູ່ປາກທາງເລີຍ ບໍ່ຕ້ອງເຂົ້າໃນຄິວລົດສະຫວັນ. ຖ້າສົມມຸດວ່າຄົນໄປເຮັດງານຢູ່ວຽງຈັນ ຫຼືວ່າເຮັດງານຢູ່ໃນສະຫວັນນີ້ ແລ້ວມາຂຶ້ນລົດ ຊິກັບບ້ານເຮົາແນວນີ້ນະ ຊິກັບບ້ານເຈົ້າຂອງເອງແນວນີ້ນະ ເຮົາຕ້ອງເສຍແນວນີ້ເນາະ. ຄືຂ້ອຍກໍບອກເຂົ້າໃຈ ເປັນໄປໄດ້ນະ ໃຫ້ຊຸມເຈົ້າແຊແດ່ເດີ ໃຫ້ຊຸມເຈົ້າແຊແດ່ ເພາະວ່າເຮັດແນວນີ້ນະ ມັນບໍ່ຄ່ອນຂ້າງຊິຖືກ ເພາະວ່າຄົນລາວແທ້ໆນີ້ ຂ້ອຍຂ້າມມາລາວ ຢຽບແຜ່ນດິນລາວ ເຈົ້າຂອງເສຍພາສີນີ້ ຫຼັງຈາກທີ່ຂ້ອຍຂຶ້ນເຮືອມາ ຫຼັງຈາກທີ່ຂ້ອຍຂຶ້ນເຮືອມາ ຂ້ອຍກໍເສຍໃຫ້ 100 ເສຍໃນບ່ອນຂຶ້ນເຮືອເລີຍ 100 ຈັກເສຍໃຫ້ໃຜບໍ່ຮູ້ ແລ້ວກໍເສຍໃຫ້ລົດຈັກຄົນທີ່ໄປສົ່ງນັ້ນກໍ 600 600 ແລ້ວກໍມາສົ່ງໄມ້ຕໍ່ໃຫ້ ແຕ່ຕອນທີ່ວ່າມໍເຕີໄຊຄົນທີ່ມາສົ່ງຂ້ອຍນັ້ນຍັງບໍ່ທັນໄປ ຄົນນີ້ກໍຍັງບໍ່ທັນຍ່າງເຂົ້າໄປຫາຂ້ອຍເດ້ ບໍ່ພໍຫຼັງຈາກຫັ້ນກໍຍ່າງເຂົ້າໄປຫາຂ້ອຍ ຫຼັງຈາກທີ່ມໍເຕີໄຊຄົນທີ່ມາສົ່ງຂ້ອຍນັ້ນໜີໄປແລ້ວ. ຂ້ອຍວ່າມັນເປັນແບບນີ້ກໍມີ. ທຸກຄົນຟັງຄລິບນີ້ແລ້ວຮູ້ສຶກຈັ່ງໃດເນາະທຸກຄົນເນາະ? ໃນນາມຄົນລາວ ໃນນາມປະຊາຊົນຄົນລາວ ທີ່ຢຽບແຜ່ນດິນຕົວເອງແລ້ວຕ້ອງຖືກກວດບັດ ຖືກເສຍເງິນ. ອັນນີ້ອ້າງອີງຈາກຄຳເວົ້າຂອງເຂົາເລີຍນະເນາະ. ໄອ້ເລື່ອງຂອງຄລິບອີ່ຫຍັງຕ່າງໆ ເຂົາບໍ່ໄດ້ຖ່າຍມາ ແຕ່ອ້າງອີງຈາກເຂົາເປັນຜູ້ປະສົບມາເນາະ. ເຫດຜົນກໍຄື ບ່າວວັນນີ້ໜ້າຈະບໍ່ມີບັດ ລືມບັດໝົດອາຍຸເນາະທຸກຄົນ, ບັດໝົດອາຍຸຢູ່ທີ່ຝັ່ງໄທ. ແນ່ນອນກໍເລີຍມາເຮັດບັດຂາວໜ້າດ່ານ. ບັດຂາວກໍຄືແບບວ່າການເສຍຄ່າປັບຈາກຝັ່ງໄທນັ້ນແຫຼະ. ເຫດຜົນເພາະວ່າຢູ່ໃນລາຊະອານາຈັກໄທແບບຢ່າງຜິດກົດໝາຍ ແລ້ວກະ ຫຼືວ່າບັດເກີນອະນະ ບັດເກີນ ບັດແບບບໍ່ໄດ້ຕໍ່ຈັ່ງຊີ້ຫັ້ນນະ ບໍ່ມີບັດບໍ່ມີຫຍັງເລີຍ. ເຂົາກໍເລີຍແບບວ່າ ຝັ່ງໄທໃຫ້ຂ້າມມານະ ຝັ່ງລາວ ຂ້າມມາກໍເສຍຕາມຂັ້ນຕອນຂອງຄ່າປັບໃໝແຫຼະ ຈາກຝັ່ງໄທ. ເສັດປຶບ ມັນກໍບໍ່ມີບັນຫາຫຍັງແລ້ວ ຄົນເຮົາເນາະ ເພາະເຮົາເຮັດຜິດຢູ່ບ້ານເຂົາ ເຮົາສົມຄວນຖືກປັບໃໝນະ. ເຂົາກໍບໍ່ໄດ້ຮູ້ສຶກຫຍັງຈຸດນັ້ນ. ທີ່ເຂົາຮູ້ສຶກກໍຄືພໍຂ້າມມາຝັ່ງລາວປຶບ ເຂົາ ເຂົາກະຈ້າງລົດສາມລໍ້ ແລ້ວກະເສຍຄ່າຝັ່ງນີ້ 100 ຢ່າງເຂົາບອກນະ ແລ້ວກະເສຍຄ່າລໍ້ 600 ບາດນະ. ຊຶ່ງຄ່າລໍ້ນັ້ນມັນບໍ່ກ່ຽວກັບອີ່ຫຍັງລະ. ພໍລໍ້ມາສົ່ງປຸບ ມາຮອດຕະຫຼາດ ຖືກຄົນອ້າງຕົວວ່າເປັນເຈົ້າໜ້າທີ່ນະ ຖືກຄົນອ້າງຕົວວ່າເປັນເຈົ້າໜ້າທີ່ ແລ້ວເອົາເຂົາຂຶ້ນໄປເວົ້າໄປສອບຢູ່ໃນຫ້ອງ ຫ້ອງໜຶ່ງນະ ໃນຕະຫຼາດ ແລ້ວກະສຸດທ້າຍກໍລົງເອີຍໂດຍການປັບເງິນເຂົາເນາະ. ຄວາມຮູ້ສຶກຂອງເຂົາທີ່ເຂົາລະບາຍອອກມານະ ຖ້າເປັນບ່າວແຈັບ ບ່າວແຈັບສຳຜັດໄດ້ວ່າ ຄວາມຮູ້ສຶກມັນຖືກລັງແກອະ ເປັນປະຊາຊົນທີ່ຖືກຄົນທີ່ອ້າງຕົວເອງວ່າເປັນເຈົ້າໜ້າທີ່ມາລັງແກ ເຂົາຮູ້ສຶກເຈັບປວດເສຍໃຈ. ເຂົາກໍພະຍາຍາມລະບາຍ ແລະກໍແນະນຳຄົນອື່ນວ່າ ຢ່າເຂົ້າມາຈຸດນັ້ນຈຸດນີ້ ຊິຖືກແບບນັ້ນແບບນີ້ ຄືສິ່ງແບບນີ້ເນາະ ຄືບ່າວແຈັບ ໃນຄວາມຮູ້ສຶກບ່າວແຈັບນະ ເຮົາຄວນທີ່ຈະໄປຢູ່ເກົາຫຼີບໍ່ ຢູ່ຍີ່ປຸ່ນບໍ່ ຫຼືຢູ່ປະເທດໄທບໍ່ ເຮົາຖືກແບບນີ້ແລ້ວ ເຮົາກໍຈະຮູ້ສຶກແບບຢ້ານນະ ແຕ່ບໍ່ຮູ້ສຶກເສຍໃຈນະ ເພາະເຮົາໄປເຮັດຜິດກົດໝາຍຢູ່ບ້ານເຂົາ ແຕ່ເຮົາຂ້າມມາບ້ານຕົວເອງ ເປັນບ້ານຕົວເອງ ເປັນເມືອງຕົວເອງ ເປັນທີ່ເກີດ ເປັນແຜ່ນດິນຕົວເອງ ຄວາມຮູ້ສຶກເຮົາຄວນທີ່ຈະປອດໄພໄດ້ແລ້ວຫັ້ນນະ. ອັນນີ້ເປັນຄວາມຮູ້ສຶກນະ ຖ້າເປັນຢ່າງທີ່ເຂົາເວົ້າ ແຕ່ເຮົາກຳລັງຖືກຄົນກຸ່ມໜຶ່ງທີ່ອ້າງຕົວເອງວ່າເປັນເຈົ້າໜ້າທີ່ ບໍ່ຮູ້ວ່າເຈົ້າໜ້າທີ່ຫຼືບໍ່ເຈົ້າໜ້າທີ່ນະ ແຕ່ເຂົາບໍ່ໄດ້ມີຄລິບມາໃຫ້ເຮົາເບິ່ງ ກໍເລີຍບອກວ່າ ອ້າງຕົວເປັນເຈົ້າໜ້າທີ່ແລ້ວກັນ ພະຍາຍາມແບບຄວບຄຸມເຂົາເນາະ ສອງສາມຄົນ ແລ້ວກໍເອົາເຂົາໄປສອບໄປຖາມ ສຸດທ້າຍກໍປັບເງິນເຂົາໃນລາຄາ 1500 ບາດ ເພາະວ່າຂໍເຂົາ 2000 ເຂົາບໍ່ໃຫ້ ເພາະວ່າຊິສົ່ງເຂົາໄປຫັ້ນ ຊິສົ່ງເຂົາໄປນີ້ ເຂົາບໍ່ຢາກໃຫ້ສົ່ງ ເຂົາກໍເລີຍຕ້ອງຈ່າຍ ຍອມຈ່າຍຈຸດນັ້ນເນາະ. ເຂົາກໍເລີຍມາລະບາຍອັດຄລິບບອກວ່າ ຢ່າເຂົ້າໄປໃນຫັ້ນເດີ ຄັນເຈົ້າບໍ່ຢາກຖືກແບບຂ້ອຍ ຖ້າຄົນບໍ່ມີບັດເນາະຫັ້ນນະ. ເຂົາກໍພະຍາຍາມແບບສົ່ງຂ່າວບອກຄົນອື່ນ ບໍ່ຢາກໃຫ້ໂດນແນວຕົວເອງຫັ້ນນະ ເພາະຫຼາຍຄົນອາດຈະໂດນ ບໍ່ກ້າເວົ້າ. ບ່າວແຈັບຄິດວ່າ ຖ້າເກີດເປັນເຈົ້າໜ້າທີ່ນີ້ ຄົງຈະເປັນເລື່ອງທີ່ຜິດກົດໝາຍລາວຢ່າງແນ່ນອນເລີຍ. ບ່າວແຈັບຄິດວ່າແນວນີ້ນະ ຖ້າເປັນເຈົ້າໜ້າທີ່ ເພາະວ່າເລື່ອງນີ້ມັນບໍ່ເຄີຍມີເນາະ ທີ່ຈະກວດບັດຄົນລາວ ຄືຢູ່ໃນປະເທດລາວເອງເນີ້ຍ ເລື່ອງບັດປະຊາຊົນ ບັດປະຊາຊົນລາວເອງເນີ້ຍ ມັນບໍ່ມີກັນຄູ່ຄົນຢູ່ແລ້ວ. ຖ້າໄປກວດຕາມບ້ານ ບ່າວແຈັບບອກເລີຍນະ ເຈົ້າສາມາດເກັບເງິນໄດ້ເລີຍແຫຼະ. ແຕ່ມີຊື່ໃນສຳມະໂນຄົວຢູ່ແລ້ວ ສຳເນົາທະບຽນບ້ານເນາະ. ແຕ່ອັນນີ້ບ່າວແຈັບອ້າງອີງຈາກວິດີໂອຂອງບ່າວວັນເພິ່ນນະ ເພາະເພິ່ນໃຫ້ບອກໃຫ້ແຊ ໃຫ້ຂະຫຍາຍຄວາມ ບ່າວແຈັບກະມານຳສະເໜີຕໍ່ເນາະ ໃນມຸມມອງຂອງບ່າວແຈັບ. ຄືບ່າວແຈັບເອງນີ້ໄປມາປະເທດໄທຕະຫຼອດນີ້ ກະບອກຕົງໆເລີຍ ຍອມຮັບວ່າບ່າວແຈັບເປັນຄົນໜຶ່ງທີ່ຕ້ອງເຮັດໃຫ້ຖືກຕ້ອງ ສຳລັບບ່າວແຈັບນະ ຕ້ອງເຮັດໃຫ້ຖືກຕ້ອງ. ຖ້າບ່າວແຈັບເຮັດງານ ບ່າວແຈັບກໍຕ້ອງເຮັດບັດແຮງງານ, ຖ້າໄປທ່ຽວກໍຕ້ອງເຮັດພາສະປອດ. ບ່າວແຈັບຄິດວ່າມັນເປັນຫຍັງທີ່ຄຸ້ມຄອງສິດເຮົາ. ແຕ່ນັ້ນໝາຍຄວາມວ່າຢູ່ໃນປະເທດໄທນະ ບໍ່ໄດ້ກ່ຽວກັບປະເທດລາວນະ. ພໍມາປະເທດລາວແລ້ວ ບ່າວແຈັບບໍ່ເຄີຍຖືກໃຜມາກວດເນາະ, ບໍ່ມີໃຜມາເຊັກ. ລ່າສຸດບ່າວແຈັບກໍມາ ຂ້າມມາ ກໍໃຊ້ພາສະປອດ ໃຊ້ບັດແຮງງານແນ່ນອນແຫຼະ. ບ່າວແຈັບຈະເສຍ 200 ອັນນີ້ກໍອີກອັນໜຶ່ງນະ. ບ່າວແຈັບກໍຄືອາດຈະເປັນຄຳຖາມໃນໃຈຄືກັນວ່າ ບ່າວແຈັບໄປວຽງຈັນນີ້ບໍ່ໄດ້ເສຍຫຍັງເລີຍ, ບັດແຮງງານນີ້ບໍ່ໄດ້ເສຍຫຍັງເລີຍຈັກບາດນະ, ບໍ່ໄດ້ເສຍຫຍັງເລີຍຈັກບາດທາງຝັ່ງວຽງຈັນ. ໄປທີ່ບໍລິຄຳໄຊເສຍ 20 ບາດ ຄືຝັ່ງລາວນະ, ເຮົາບໍ່ນັບຝັ່ງໄທ, ຝັ່ງໄທບໍ່ກ່ຽວ ບໍ່ແມ່ນບ້ານເຮົາເນາະນະ, ເຂົາໃຫ້ເສຍເທົ່າໃດເຮົາກໍເສຍຕາມນັ້ນແຫຼະນະ, ເສຍ 20 ບາດ. ຢູ່ທ່າແຂກເສຍ 10,000 ກີບ. ພໍມາສະຫວັນນະເຂດກັບປາກເຊ 200 ບໍ່ເຄີຍຂາດ, ໄປ 200 ກັບ 200. ບ່າວແຈັບຖາມວ່າເປັນຫຍັງມັນຈັ່ງເສຍ 200? ອ້າຍເປັນວີຊາເດ້ອ້າຍ ບອກ 200 ຕ້ອງ 200. ເຈົ້າໜ້າທີ່ຕອບມາແບບນີ້ ໂອເຄ ບ່າວແຈັບບໍ່ວ່າກັນ ຄືບໍ່ຢາກຖາມຫຍັງຍາວແຫຼະ, ຄືມັນກໍຖາມຫຍັງຍາວ ເຮົາກໍປ່ຽນແປງຫຍັງບໍ່ໄດ້ດອກຫັ້ນນະ. ຢ່າງໜ້ອຍເຮົາກໍຖາມວ່າມັນເປັນວີຊາຂອງເຮົາຄົນ ເພາະບັດທ່ອງທ່ຽວເຂົາເຈົ້າເສຍ 100 ເດ້, ບ່າວແຈັບເປັນວີຊາ ເປັນບັດແຮງງານກໍເສຍ 200 ກໍບໍ່ວ່າຫຍັງ. ກໍຫວັງພຽງແຕ່ວ່າ ໃນສິ່ງທີ່ເຮົາເສຍໄປນີ້ ຢາກໃຫ້ມັນເຂົ້າລັດນະ ເຂົ້າສູ່ລະບົບ ເອົາມາພັດທະນາບ້ານເມືອງ ເທົ່ານີ້ເອງທີ່ປະຊາຊົນຄົນໜຶ່ງຫວັງນະ. ບໍ່ໄດ້ຫວັງທີ່ຈະມາຄັດຄ້ານ ຫຼືວ່າຕໍ່ຕ້ານ ເຂົາເອີ້ນຫຍັງ ພັກລັດບໍ່ ຫຼືວ່າຂັ້ນເທິງບໍ່ ບໍ່ເຄີຍເລີຍເນາະ ສຳລັບແຈັບເນາະ. ເພາະວ່າເປັນຄົນລາວຄົນໜຶ່ງ ກໍຢາກຈະມີສ່ວນຮ່ວມຢູ່ແລ້ວໃນການທີ່ຈະສ້າງສາພັດທະນາຊາດຕົວເອງຫັ້ນນະ. ແຕ່ພໍນ້ອງຄົນນີ້ມາເວົ້າໃນລະບົບຕົງຈຸດນີ້ນະ ເຂົ້າໃຈຢູ່ນະ ນ້ອງເຂົາຜິດ ແຕ່ເຂົາຜິດຢູ່ຝັ່ງໄທ. ຖ້າໄທປັບ ໄທຫຍັງນີ້ ບ່າວແຈັບຄິດວ່າບໍ່ມີຫຍັງທີ່ຕ້ອງເສຍໃຈນະ. ເຮົາອາດຈະຢ້ານນະ ເພາະເຮົາຜິດກົດໝາຍ ແຕ່ບໍ່ມີຫຍັງທີ່ຕ້ອງເສຍໃຈ ເພາະເຮົາເຮັດຜິດກົດໝາຍບ້ານເຂົາ. ແຕ່ເມື່ອຢຽບແຜ່ນດິນລາວປຸບ ເຮົາຄືຄົນລາວຄົນໜຶ່ງ ບ່າວແຈັບຄິດວ່ານະ ເຮົາບໍ່ໄດ້ເຮັດຜິດກົດໝາຍລາວອັນໃດນະ. ຖ້າເຮົາຈັກຜິດ ເຮົາກໍຕ້ອງຖືກປັບໃນດ່ານ ແລ້ວກໍຈົບ. ບໍ່ແມ່ນມາຕາມກວດເອົາກັນໃນເມືອງ ອອກຈາກພື້ນທີ່ທີ່ເຮົາຕ້ອງມີຄ່າໃຊ້ຈ່າຍ ມາຕາມກວດແບບນີ້ ເຮີ້ຍ ມັນເປັນການລັງແກກັນແລ້ວ ອັນນັ້ນ ບ່າວແຈັບ ຄວາມຮູ້ສຶກບ່າວແຈັບນະ ຖ້າເກີດເປັນແບບນັ້ນນະ ກະຕ້ອງຍ້ອນຖາມນ້ອງເຂົາ ເພາະນ້ອງເຂົາອອກຄລິບນີ້ອອກມາຫັ້ນນະ ກະເປັນຄວາມຂົມຂື່ນໃຈຂອງເຂົາ. ມີສິ່ງໜຶ່ງທີ່ເຂົາບອກວ່າເຂົາມີປະຕິພານດີນະ ທີ່ເຂົາບອກວ່າເຂົາຮູ້ເລີຍວ່າຢາກເສຍເງິນ ເຂົາກະເປັນຄົນທີ່ມີໄຫວພິບດີ ເຂົາ ເຈົ້າໜ້າທີ່ຢາກໄດ້ເງິນ. ບ່າວແຈັບບອກເລີຍວ່າບໍ່ແມ່ນໄຫວພິບ ມັນບໍ່ແມ່ນໄຫວພິບຕົງນັ້ນ ບໍ່ແມ່ນໄຫວພິບດີເນາະ ຄືອັນນີ້ນ້ອງກຳລັງເຂົ້າໃຈຜິດຢູ່ວ່າ ການທີ່ຮູ້ວ່າຄົນກຸ່ມນັ້ນຢາກໄດ້ເງິນ ແລ້ວເຂົາບອກວ່າເປັນໄຫວພິບຂອງເຂົາ ເປັນຄວາມສະຫຼາດຂອງເຂົາ ອັນນັ້ນບໍ່ແມ່ນເດີ ນ້ອງເຂົ້າໃຈຜິດ ຄິດໃໝ່ ມັນບໍ່ແມ່ນຄວາມສະຫຼາດໃນຈຸດນັ້ນເນາະ ຄືຄວາມຢ້ານ ແລ້ວກໍນ້ອງຮູ້ ທຸກຄົນກໍຍ່ອມຮູ້ວ່າຕ້ອງເສຍເງິນ ບໍ່ມີໃຜໄຫວພິບດີ ຖ້າໄຫວພິບດີນີ້ຈະຕ້ອງເອົາຕົວລອດຈາກຈຸດນັ້ນອອກມາ ໂດຍບໍ່ຕ້ອງເສຍເງິນເນາະ ໂດຍບໍ່ຕ້ອງເສຍເງິນ ນັ້ນຄືໄຫວພິບດີ ຫຼືບໍ່ຕ້ອງເສຍເງິນ ບໍ່ຕ້ອງເກີດອີ່ຫຍັງ ເພາະທີ່ນີ້ແຜ່ນດິນລາວ ເຈົ້າຊິເຮັດວິທີການໃດກໍແລ້ວແຕ່ທີ່ຈະຕ້ອງບໍ່ເສຍ ແລະກະຈະຕ້ອງມີຂໍ້ຕໍ່ລອງ ອັນນັ້ນເອີ້ນໄຫວພິບ. ແຕ່ຕົງຈຸດນີ້ເຮົາກໍເສຍໂງ່ ເອີ້ນ ເຮົາເສຍໂງ່ ອັນນີ້ຄືຂໍ້ເທັດຈິງ ເພາະວ່າມັນບໍ່ມີກົດໝາຍຂໍ້ໃດທີ່ແບບໄປອະນຸຍາດໃຫ້ເຈົ້າໜ້າທີ່ ຫຼືວ່າບໍ່ແມ່ນເຈົ້າໜ້າທີ່ນະ ຄົນທີ່ອ້າງເອງຕົວເອງເປັນເຈົ້າໜ້າທີ່ ມາຫາຕາມຈັບກວດບັດປະຊາຊົນຂອງຄົນລາວນຳກັນນະ ໃນແຜ່ນດິນລາວນີ້ ແລ້ວໄປປັບເງິນ ໂດຍບໍ່ຮູ້ເລີຍວ່າຜິດຂໍ້ຫາຂໍ້ກົດໝາຍຂໍ້ໃດຫັ້ນນະ. ເພາະສະນັ້ນ ມັນເປັນສິ່ງທີ່ໜ້ານ້ອຍໃຈ ແລະກະບໍ່ແມ່ນສິ່ງທີ່ໄຫວພິບປະຕິພານຫຍັງຂອງນ້ອງເຂົາດອກເນາະ. ອັນນັ້ນນະຄືເຮົາເສຍໂງ່ແຫຼະ ເຮົາໄດ້ຈ່າຍເງິນແຫຼະ ບໍ່ຕ້ອງໄປຮ້າຍຄົນອື່ນດອກ ເຂົາເວົ້າວ່າເຮົານັ້ນນີ້ກະບໍ່ຕ້ອງໄປຮ້າຍເຂົາເນາະ ເພາະເຮົາກໍໄດ້ຈ່າຍ. ແຕ່ມື້ນັ້ນບ່າວແຈັບກໍເຂົ້າມາໃນຕະຫຼາດ ບອກຕົງນະ ບ່າວແຈັບເລີຍຄິດວ່າມັນຄືເປັນຂະບວນການບໍ່ ເປັນຂະບວນການຂອງກຸ່ມຄົນກຸ່ມໜຶ່ງບໍ່. ບ່າວແຈັບກໍເຂົ້າມາໃນຕະຫຼາດນະ ບ່າວແຈັບພໍ ບ່າວແຈັບຈ່າຍເງິນຈາກດ່ານຈາກຫຍັງຄົບຖ້ວນ ບ່າວແຈັບເຂົ້າມາໃນຕະຫຼາດກໍຍ່າງເລາະ ຄືບໍ່ໄດ້ສົນໃຈ ເອີ້ນອີກຕ່າງຫາກ ຫາລົດວ່າ ບ່າວແຈັບມານາກູຈານ ກໍນາກູຈານເດີ ນາກູຈານ ຊິກັບນາກູຈານ ລົດນາກູຈານກໍມາຮັບບ່າວແຈັບເນາະນະ ກໍຍ່າງເລາະກ່ອນແຖວຕະຫຼາດ ກໍບໍ່ມີໃຜນະ ຊິຈະມາແບບວ່າດຶງໜ້າດຶງຫຼັງ. ບ່າວແຈັບຄິດວ່າ ເພາະວ່າເຮົານັ້ນຮູ້ ເຂົານັ້ນຮູ້ວ່າເຮົາມາແບບຖືກຕ້ອງ ເຮົາມາແບບບໍ່ຜິດ. ຄົນກຸ່ມນັ້ນນີ້ ບ່າວແຈັບຄິດວ່າເຂົາຮູ້ວ່າ ເຮີ້ຍ ມັນມີຄົນກຸ່ມໜຶ່ງທີ່ວ່າບໍ່ຍອມຕໍ່ບັດ ບໍ່ຍອມເຮັດໃຫ້ຕົວເອງຖືກຕ້ອງ ແລ້ວສວຍໂອກາດຕົງນີ້ໄປຂູດຮີດ ໄປຮີດໄຖເນາະ. ບ່າວແຈັບຄິດວ່າແນວນີ້ນະ ມັນມີຂະບວນການ ແຕ່ມັນເປັນຄົນມີສີບໍ່ ຫຼືວ່າຄົນກຸ່ມໜຶ່ງ ອັນນັ້ນບໍ່ແນ່ໃຈ ເພາະວ່ານ້ອງເຂົາບໍ່ມີຄລິບຫຍັງອອກມາໃຫ້ເຫັນເລີຍຫັ້ນນະ. ອັນນີ້ເຮົາວິພາກວິຈານດ້ວຍຄວາມສຸດຈະລິດໃຈນະ ບ່າວແຈັບບອກຕົງເລີຍ ດ້ວຍຄວາມສຸດຈະລິດໃຈ. ເຮົາບໍ່ໄດ້ວິພາກວິຈານການເມືອງ ແຕ່ວິພາກວິຈານການເຮັດການກະທຳທີ່ບໍ່ຖືກຕ້ອງ ທີ່ຜິດໃນຄວາມຮູ້ສຶກຂອງບ່າວແຈັບນະ ຫັ້ນນະ. ຈຸດນີ້ບ່າວແຈັບບອກເລີຍ ຖ້າເປັນເຈົ້າໜ້າທີ່ກໍເປັນເລື່ອງທີ່ເສື່ອມເສຍຕໍ່ພັກ ຕໍ່ລັດ ຕໍ່ຂັ້ນເທິງເລີຍນະ ຕໍ່ການປົກຄອງເລີຍອັນນີ້. ຖ້າເປັນເຈົ້າໜ້າທີ່ ຖ້າເກີດເປັນກຸ່ມຄົນກໍເປັນມິດສາຊີບ ບອກເລີຍເປັນມິດສາຊີບ ເຈົ້າຊິເປັນໃຜກໍແລ້ວແຕ່ ນີ້ຄືມິດສາຊີບທີ່ເຮັດເປັນຂະບວນການທີ່ຜິດຕໍ່ກົດໝາຍຂອງ ສປປ ລາວ ຢ່າງແນ່ນອນ ບ່າວແຈັບບອກນະ. ໃຜກໍຕາມເນາະທຸກຄົນເນາະ ທີ່ມີຄວາມຮູ້ກໍບ່າວແຈັບຝາກຄອມເມັນ ຝາກແຊຄລິບວິດີໂອ ແລ້ວກໍອະທິບາຍເປັນເຫດເປັນຜົນໃຫ້ກັນຟັງເນາະນະ. ຖ້າມີໃຜມີຄວາມຮູ້ທີ່ແບບວ່າເຂົ້າເລິກເຖິງຂໍ້ກົດໝາຍ ກໍສາມາດທີ່ຈະເອົາຄລິບໄປຂະຫຍາຍຄວາມຕໍ່ ຫຼືວ່າອະທິບາຍເຫດຜົນຕໍ່ເນາະ ຫຼືອັນໃດບ່າວແຈັບເວົ້າຜິດກໍເອົາໄປໂຕ້ແຍ້ງໄດ້ເນາະທຸກຄົນເນາະ. ກໍຝາກທຸກຄົນຄອມເມັນແດ່ເນາະທຸກຄົນເນາະ. ກໍຝາກຄລິບວິດີໂອນີ້ໄວ້ສ່ຳນີ້ ລາທຸກຄົນໄປກ່ອນ. ສະບາຍດີທຸກຄົນ.